ໂອ້ ງາມແທ້ນີ້ ໄມ້ນີ້ກໍເນາະ. ອັນນັ້ນແຫຼະ 5 ແມັດ ລົດໄດ້ເລີຍ ເອົາມານີ້ເດ້. ບໍ່ ລົດຈັກເຮົານີ້ແຫຼະ ລົດຈັກໄອ້ຫ້າງຫັ້ນແຫຼະ. ລົດຈັກບໍ່? ເພິ່ນກໍບໍ່ມີເງິນບໍ່ມີຄຳນະ ໄມ້ໂຕນີ້ເພິ່ນພໍໄດ້ຢາກໄດ້ກໍເຂົາຈະຂາຍລົດແຫຼະ. ປະທ້ວງນີ້ຊ່າງກໍຈະອືນຳ ຮະ ໄອ້ຕະບອດໃນຊ່ອງ ເຕ້ລວງໜ້າຜາກ. ກໍຈະເວົ້າ ນ້ຳຕາໄຫຼພຸເຍືອຍໆເລີຍບາດ. ເຫັນແຕ່ລາວຢືນຈ້ອງມອງຢູ່ພຸ້ນ ພີ່ນ້ອງເອີຍເນາະ. ເອົາລາວ ກໍທອດເຊົ້ານີ້ແຫຼະ. ບາດນີ້ເນາະ ກັບມາຕໍ່ກັນຢູ່ ນະ ສະຖານທີ່ ທີ່ຊົນທີ່ເຊົາ ທີ່ພັກອາໄສເນາະ ສຳລັບເຂດຂອງທາງນ້ອງມາຍນ້ອງທາຍ ພີ່ນ້ອງເນາະ ມາຕິດຕາມເບິ່ງເລື່ອງໄມ້ໂຕນີ້ກ່ອນເນາະ. ອັນນີ້ກໍຄືພີ່ນ້ອງ FC ເນາະ ໃຫ້ຄອມເມັນບອກພໍ່ຊຽງໄລເບິ່ງແຫຼະ ຄືວ່າ ເອົ້າ ໄມ້ທາງຄອບຄົວເຂົາເຈົ້າກໍຄືວ່າມີຢູ່ວ່າຊັ້ນເນາະ. ກໍເລີຍມື້ນີ້ກໍມາເບິ່ງນຳກັນເນາະ ເພື່ອລົດການໃຊ້ຈ່າຍ ເພື່ອທາງຜູ້ໃຫຍ່ນຳແດ່ເນາະ ພີ່ນ້ອງເນາະ ເພາະວ່າໄມ້ລາວກໍມີນຳເນາະ. ເອົາ ທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີ ພີ່ນ້ອງເນາະ. ມື້ນີ້ກໍດຶງເອົາເບິ່ງນຳກັນອີກເນາະ ວ່າມີໄມ້ຫຍັງແດ່ ແລ້ວກະເຮົາໄດ້ຄົບຄຳນວນແລ້ວ ກະເຮົາກະຊິໄດ້ຈົດລາຍການໃໝ່ ກະຊິໄດ້ສັ່ງໄມ້ບາດນີ້. ດຽວລາຍການນີ້ທາງເຂດຂອງທາງປະຕູອາເດຍນີ້ ລາຍການໄມ້ເນາະ ກ່ອນໜ້ານີ້ກໍນີ້ແຫຼະພີ່ນ້ອງ ຢູ່ໃນໂທລະສັບນີ້ແຫຼະເນາະ. ອັນນີ້ແລ້ວເບິດເລີຍ ທັງເບິດ 23 ລ້ານ 9 ແສນເນາະ. ແຕ່ວ່າອັນນີ້ນີ້ພີ່ນ້ອງ ເບິ່ງອັນນີ້ກ່ອນເນາະ. ເອີ ຖອດໄດ້ ເປັນຈັ່ງໃດອ້າຍ? ນີ້ແຫຼະ ມັນຍາກ ຖອດເສົານັ້ນແຫຼະ ເສົາ ເສົາ ຄິດວ່ານີ້ ໂອ້ ພໍດີເດ້ນີ້ ໄມ້ນີ້ເຈົ້າໄປເຮັດຕູບເລີຍນີ້ເນາະ. ໂດຍ ໂອ້ ໄມ້ຢ່າງດີເລີຍເດ້ນີ້ເນາະ. ເອີ ໂອ້ ອັນນີ້ໄມ້ນີ້ເຈົ້າຊິເອົາມາເຮັດຫຍັງຊະອັນນີ້ນະ? ຢາກເຮັດເຮືອນນີ້ແຫຼະ. ຕະກີ້ວ່າຊິມາເຮັດເຮືອນບໍ່? ໂດຍ. ໂອ້ ກັບ ໂດຍໆ ອ່ະ ບໍ່ສຽງອັນນີ້ໄມ້ ໂອ້ ອັນໄມ້ຫຍັງກໍອັນນີ້ນະ? ໄມ້ ໄມ້ບໍ່? ແບບໄມ້ທ່ອນນັ້ນແຫຼະ. ເອີ ແຕ່ວ່າຈຸໄຟນີ້ລຸກເດ້ນີ້ໄມ້ ລຸກນັ້ນແຫຼະ. ນີ້ຢາງບົງປາ ສ່ວນຫຼາຍ ບໍ່? ໂດຍ. ໂອ້ ຢາງບົງປາ. ເອົາ ດຶງອອກມາ ອັນ ລຳລຽງເບິ່ງກ່ອນເນາະ. ຄັນວ່າອັນນັ້ນແຫຼະກໍພໍດີແລ້ວ ໄປເຮັດປຸກຕູບຢູ່ພຸ້ນເລີຍ. ໂອ້ ຊິດຶງບໍ່ໄດ້ດອກ. ໃສ ຜູ້ໜຶ່ງໄດ້ຢູ່ບໍ່? ໂດຍ. ໂອ້ ມັນຍັງເສົາບໍ່ນັ້ນນະ? ໂດຍ ເສົາລຳນັ້ນແຫຼະ. ພໍໃຈ ມັນຊິດຶງໄດ້ບໍ່ເນາະ? ນັ້ນແຫຼະ ເຮົາກໍ ວ່າກະດຶງບໍ່ໄດ້ນີ້ກໍມີແຕ່ວ່າເຮົາຄິດວ່າໄມ້ມັນຊິມອດກິນຢູ່ບໍ່ຊະ? ມອດກິນນັ້ນແຫຼະ ໄມ້ໂຕນີ້ນີ້ ໂຕນີ້ ເຮົາບໍ່ຈັກເບິ່ງໄດ້ບາດນີ້ເນາະ. ໂດຍ ຢາກເບິ່ງກໍເບິ່ງແຫຼະ. ເຮັດແບບກິ້ງອອກບໍ່ໄດ້ບໍ່? ກິ້ງໆ ທາງຂ້າງໆ ກິ້ງກໍບໍ່ໄດ້ ກໍເອົາອອກໂຕນີ້ກ່ອນ. ມັນໂຕນີ້ມັນກໍ ເຮົາກໍທັບອອກມາອັນນີ້. ອ່ະ ຊ່ອຍກັນເນາະ ໄດ້ບໍ່? ອັນນ່າ ໃຊ້ທາງອ້າຍເຈົ້າຢູ່ນີ້ຢູ່ບໍ່ຊະ? ອ້າຍກໍໄປມາສະການແຫຼະ ໄປມາເອີຍ. ຄັນວ່ານັ້ນດຶງຊ່ອຍກັນເນາະ. ຢາກຮູ້ໄມ້ ໄປແລ້ວ ໄປມາລະ. ເອີ ມັນກໍຫຼາຍໂຕຢູ່ ໄມ້. ໂອ້ ເນາະ. ໂອ້ ມີປວກຫັ້ນຫຼາຍຕິ. ຮະ? ປວກກິນຫັ້ນ ປວກກິນ. ໂດຍ. ເອົ້າ ນີ້. ໂອ້ ເອົາດຶງອອກມາເບິ່ງກ່ອນໄດ້ຊະນີ້ເນາະ. ໄປແລ້ວ ໄປມາໄປ ອາກະລຸນຕິກິໂຕ. ໄມ້ອັນນີ້ແຕ່ຈັກປີແລ້ວຊະນີ້? 6 ປີແລ້ວ. ຢູ່ໃນພີ 3 ເນາະ. ໂດຍ. ອັນຢູ່ຂ້າງນອກພີ 4 6 ເນາະ. ນາຍ ເກົາຕະເນົາ ຕະເນົານີ້ ດຶງອອກມາໄດ້ບໍ່ອ້າຍ? ກະໄດ້ຢູ່ບໍ່? ຈັ່ງວ່າແຫຼະ ດຶງບໍ່ໄດ້. ໄປ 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 ໄປ. ເຮົາຢາກເບິ່ງໄມ້ໂຕນັ້ນແຫຼະນີ້ ຄັນວ່າ ແວະ ແວະ ເອົາລູກ ໃຊ່ ເອົາ ໂອ້ ງາມແທ້ນີ້ ໄມ້ນີ້ກະເນາະ ອັນນັ້ນແຫຼະ 5 ແມັດ ລົດໄດ້ເລີຍ ເອົາມານີ້ເດ້ ບໍ່ ລົດຈັກເຮົານີ້ແຫຼະ ລົດຈັກຫ້າງນັ້ນແຫຼະ ລົດຈັກບໍ່ແກ່ມານີ້ນະ ໂດຍ ປ້າ ສອງລຳເລີຍເດ້ ມື້ເທື່ອໜຶ່ງໄປເດ້ ອັນຕອນຍັງດິບເດ້ເຮົາມາ ລົດຈັກຫັ້ນໄດ້ແກ່ນະ ໂດຍ ລົດຈັກເຮົານີ້ແຫຼະ ໂອ້ ຕອນເຮົາແປງໃໝ່ໆຫັ້ນ ບໍ່ ມັນແກ່ໄມ້ນີ້ໄດ້ນະ ໂອ້ໂຫ ຜູ້ຊ່ວຍແບບຜູ້ຈອງ ແບບຜູ້ຂັບ ອັນ ຄືເຮົານີ້ແຫຼະຂັບ ອໍ ຈອງຫຼາຍຄົນ ບໍ່ແມ່ນຜູ້ດຽວ ຈັກມັນກໍຍັງດີເດ້ນີ້ເນາະ ແຕ່ກີ້ຍັງດີຫັ້ນເດ້ ນີ້ເບິ່ງນີ້ໄມ້ຄາງນີ້ກໍງົກໆແງກໆຫັ້ນເດ້ ນັ້ນ ລອງມາເບິ່ງຢູ່ ຊຸດຫຼາຍກໍບໍ່ງາມແລ້ວ ໄມ້ອ່ອນຕົວນີ້ ນີ້ເຫັນໄໝ ນີ້ປວກນີ້ ໄມ້ເນື້ອອ່ອນບໍ່? ໂດຍ ບໍ່ ອັນນີ້ໜ້າ 15 ເດ້ນີ້ເນາະ ໜ້າ 15 ແຂ້ງ 5 ກໍມີ ແຕ່ ຄັນວ່າເຮົາດຶງອອກມາ ບັດມັນຊິເອົາເຂົ້າ ມັນຊິເສຍເວລາເດ້ນີ້ເນາະ ມັນຊິເມື່ອຍເບິ່ງ ຊິບໍ່ຍາກວ່າ ແຕ່ວ່າຊິເອົາຫຼືບໍ່ ແຕ່ວ່າເຮົານັ້ນ ເລື່ອງຖອດມາອອກມາກະ ເຮົາບໍ່ຕິດອກ ນ້ອງ ບໍ່ ໄດ້ຢູ່ ໄມ້ນີ້ໄດ້ຢູ່ ກົບອອກນີ້ໄດ້ຢູ່ນີ້ນະ ກົບ ຢ້ານແຕ່ຜູ້ນີ້ແຫຼະ ຍັງຜູ້ອື່ນນີ້ຈັກຊິຈຳໄດ້ແຫຼະ ບໍ່ດີ ບໍ່ດີຫັ້ນນະ ໂອ້ ຍາວ 6 ແມັດບໍ່? ໂດຍ ໂອ້ຍ ພໍດີເລີຍ ອັນນີ້ເຮືອນປະຕູນີ້ ຫ້ອງລະສາມ 6 ຄູນ 7 ພໍດີເລີຍ ໂອ້ ຄັນໄດ້ໂຕນີ້ແລ້ວກໍ ທີ່ເດືອນນີ້ກໍມີແຕ່ວ່າສັ່ງໄມ້ໜ້າ 10 ແລ້ວນີ້ເນາະ ນີ້ມືບໍ່? ໂດຍ ໂອ້ຍ ໃຈເຢັນໆເດ້ ຈັກປີແລ້ວຈະເອົາເຂົ້າໄປໃນນີ້ນະ? 6 ປີ 6 ປີ ໂດຍ ມັນກໍຊົງຊິບໍ່ມີປວກມີຫຍັງບໍ່ເນາະ? ປວກຫັ້ນແຫຼະ ສ່ວນຫຼາຍກໍຮັກສາຕະຫຼອດນີ້ແຫຼະ ໂອ້ຍ ງາມໆ ໄມ້ງາມ ງາມໆ ໄດ້ແລ້ວນີ້ ເປັນຊີ້ນີ້ຄັກແລ້ວນີ້ ນີ້ປວກກິນຢູ່ສ່ວນຫຼາຍນີ້ ບໍ່ ໄດ້ຢູ່ ໄດ້ຢູ່ ຊ່ຳນີ້ນະ ບໍ່ໃຊ່ບັນຫາດອກ ຊ່ຳນີ້ນະ ແຕ່ມັນກິນມັນຈົນຂາດເບິດນະແມ່ນ ເອົາໝົດເລີຍບໍ່? ວ່າຖອດໝົດເລີຍບໍ່? ຈັກ ອັນທັງໝົດທັງມວນນີ້ຈັກໂຕກວ່າ? ອັນນີ້ກະຂອງເຮົາອີ່ຫຼີ ແຕ່ວ່າຫົກໂຕ ໄມ້ຄ້າງນີ້ຫົກໂຕ ແຕ່ຂອງເອື້ອຍເຈົ້າຂອງໄມ້ນີ້ກໍຫົກ ຂ້າງນີ້ ຂອງມັນໝົດ ນີ້ຂອງເຮົາ ໂຕນີ້ຂອງເຮົາ ໂຕນີ້ ອໍ ເອົາ ບໍ່ໄດ້ແມ່ນຂອງເຈົ້າເບິດເລີຍບໍ່ນີ້? ບໍ່ ນີ້ຂອງເອື້ອຍນີ້ ຫົກໂຕນີ້ ຂອງເຮົາຫົກໂຕ ວ່າເຮົາຈະເຮັດເສົານີ້ເກົ້າຕົ້ນ ເຮົາເຮັດຂ້າງເທິງເດ້ ມັນແບບມັນໄມ້ຄືນີ້ກໍບໍ່ໄດ້ເຮັດແບບສອງໂຕຫັ້ນເດ້ ເຮົາເຮັດຜູ້ໜຶ່ງໂຕດຽວ ໂຕດຽວເລີຍນະ ວ່າຊິເອົາໝົດກໍບໍ່ເປັນຫຍັງດອກ ໄປຖາມເອື້ອຍກ່ອນນັ້ນໂຕນີ້ ຖາມລາວເບິ່ງ ຄັນວ່າລາວໃຫ້ກໍເອົາເນາະ ໂດຍ ແຕ່ວ່າຢ້ານວ່າມັນຍາກຫັ້ນແຫຼະ ຄັນວ່າເຮົາໄປປຸກແລ້ວ ໄປປຸກໄປສ້າງແລ້ວ ມັນບັກທວງຄືນນຳຫຼັງນັ້ນບໍ່ໄດ້ເດ້ ໂດຍ ອັນນັ້ນແຫຼະ ເຮົາກໍຫົກໂຕນີ້ຂອງເຮົາ ຫົກໂຕນີ້ວ່າເຮົາເອົາແຕ່ໄມ້ໂຕນີ້ ເຮົາເຮັດໄມ້ເສັ້ນໂຕນີ້ເດ້ ໄມ້ເສັ້ນກັບໄມ້ຫຍັງ ໄມ້ຫຍັງເຂົາເອີ້ນນີ້ ພາສາລາວເຮົາກໍ ຊິຍົວ ໄມ້ຊິຍົວນີ້ ໄມ້ຊິຍົວ ກໍໂຕນີ້ແຫຼະເຮົາຈະເຮັດນີ້ ກໍບໍ່ຫຼາຍນະ ເທົ່າກັບນີ້ໄມ້ເຈົ້ານີ້ມີຫົກໂຕຊັ້ນບໍ່? ຫົກໂຕ ແຕ່ວ່າເຮົາບອກມື້ນັ້ນກະ 12 ລວມທັງໝົດ ທັງບ່າວຈັນຖ່າຍຄລິບມື້ນັ້ນ ເຮົາວ່າ 12 12 ວ່າຂອງເຮົາພິເສດກະຫົກໂຕ ໄມ້ຄືໂຕນີ້ 6 ແມັດ ເຮົາຈະເຮັດແບບ ບໍ່ແມ່ນເຮົາເຮັດຄືເຮືອນປະຕູນີ້ນະ ເຮົາເຮັດຂ້າງດຽວວ່າຊັ້ນ ເຮົາບັກອັນໂຕນີ້ກະເຮົາຈະໄດ້ບັກຂ້າງດຽວ ຄັນວ່າເຮົາຖາມໄດ້ ແຕ່ວ່າເຮົາບອກເຮົາແຈ້ງແລ້ວນ້ອງ ໂຕນີ້ຫົກໂຕ ອັນສ່ວນທີ່ເຫຼືອຂອງເອື້ອຍຊັ້ນບໍ່? ໂດຍ ນີ້ຂອງເອື້ອຍຂ້າງໂຕນີ້ ນີ້ຂອງເຮົານີ້ເຮົາເກັບ ນີ້ຂອງເອື້ອຍ ໜຶ່ງ ສອງ ສາມ ສີ່ ຫ້າ ຫົກ ນີ້ຂອງເຮົາ ບັດນີ້ເຮົາຊິໄດ້ອັນຈັກໂຕຊັ້ນ? ຫົກ ໄດ້ຫົກໂຕບໍ່? ໂດຍ ເທົ່າກັບນີ້ຕ້ອງມາເພີ່ມອີກຫົກແມ່ນບໍ່? ໂດຍ ເຮົາກໍຊິ ແຕ່ກີ້ເຮົາກໍໄດ້ຍິນເພິ່ນວ່າ ໄມ້ເສົາໂຕນີ້ເຮັດຂ້າງໜຶ່ງ ແຕ່ວ່າ ນີ້ ວ່າຊິຖາມເອື້ອຍ ແຕ່ວ່າໃນເວລາມັນໄດ້ ຕ້ອງເຮົາຈະແຈ້ງ ມື້ອື່ນເຮົາໄປຖາມ ຕອນແລງກໍເຮົາໄປຖາມຢູ່ດອກ ໄມ້ຄ້າງນີ້ ຄັນວ່າໄດ້ກໍເຮົາເອົາໂລດ ວ່າບໍ່ໄດ້ກໍແລ້ວແຕ່ເອື້ອຍແຫຼະ. ເອົາ ອັນວ່າໄມ້ອັນປຸກຕົວນັ້ນກໍຂອງລາວເບິດບໍ່? ຂອງລາວໝົດເດ້ຕົວນັ້ນເດ້. ອັນໃຫຍ່ຫຼາຍຢູ່. ໂດຍ. ໂອ້. ບໍ່ແມ່ນຂອງເຮົາ ຄັນຂອງເຮົາ ເຮົາບໍ່ໄດ້ຕົວະໄວ້ຕົ້ມຫຍັງ ຂອງເຮົາແຕ່ເຊົ້າ ແຕ່ອັນນີ້ກໍຫົກມື້ເຮົາໄປນຳເຂົາແຕ່ກີ້ນີ້ ໄປກັບບ້ານຕາແຮແຕ່ກີ້. ເຂົາເລື່ອຍໄມ້ຕົວນີ້ແຫຼະ ເຮົາກໍ ແຕ່ກີ້ເຮົາກໍ ເອື້ອຍນ້ອງກໍວ່າ ເຂົາຈ້າງພ້ອມ ແຕ່ວ່າເຮົາໄປນຳເຂົາ ໄປຕອນເຂົາເລື່ອຍກໍ ເຮົາກໍໄປຮັບຈ້າງເອື້ອຍຫັ້ນລະ ແຕ່ກີ້ຫັ້ນກໍ ເຮົາບໍ່ເອົາເງິນກັບຜູ້ຮັບຈ້າງເປັນເລື່ອຍນີ້ ເຮົາບໍ່ເອົາເງິນ ເອົາແຕ່ໄມ້ຄື ເພິ່ນກໍເລື່ອຍໃຫ້ເຂົາເຈົ້າ ແຕ່ວ່າເພິ່ນບອກວ່າຜູ້ຢາກເຮັດໃຫ້ເຮົານີ້ ເຮືອນຕົວນີ້ຢາກບັກແດ່ ກໍວ່າ ເອົາຕົວໄມ້ຫຍັງນີ້ ໄມ້ຄືບໍ່ ໄມ້ຫຍັງນີ້ ຄື. ໄມ້ຄືນີ້ກໍວ່າ ຕົ້ນດຽວກໍພໍ ເຂົາວ່າໄດ້ຫົກໂຕ ເຮົາກໍເຫຼືອຫົກໂຕ ກໍວ່າຢາກຖາມຕໍ່ ແຕ່ວ່າຕົວນີ້ແຫຼະ ສ່ວນຫຼາຍກໍຄັນເອື້ອຍໃຫ້ກໍເອົາໄປໂລດ ຕົວນີ້ເປັນຂອງເຮົາ. ເອົາ ມີແຕ່ວ່າອັນ ໜ້າຈະບໍ່ມີ ໜ້າຈະໄດ້ຢູ່ດອກເນາະ. ໂດຍ ໄດ້. ປວກໜ້າບໍ່ໜ້າກິນຫຼອກ ມັນຢູ່ແຫ້ງປານນີ້ ໄດ້ຢູ່ດອກ. 6 ປີໄມ້ຕົວນີ້ ກັບລຸ້ນດຽວແລ້ວກັບໄມ້ຕົວນັ້ນ ໄມ້ຕົວນັ້ນກໍໝົດ ເອື້ອຍເຮົາໄປ ບໍ່ໄດ້ໄປເອົາ ບໍ່ໄດ້ຮັກສາ ເຮົາໄດ້ຮັກສາໃຫ້ເດ້ ໄມ້ຕົວນັ້ນເດ້. ບໍ່ແມ່ນລາວປະແລ້ວບໍ່ຈັກ? ບໍ່ ຄັນລາວບໍ່ປະ ບໍ່ ລາວບໍ່ມີເງິນຄືກັນ. ນີ້ເຮົາ ໄມ້ຂອງເຮົາຕົວນີ້ ເຫັນຕົວນີ້ກໍຫົກໂຕຄືກັນຕົວນີ້. ຂອງເຈົ້າບໍ່ຕົວນີ້ກະ? ໂດຍ ເຮົາເຮັດໄມ້ຍົວ ໄມ້ຫຍັງເຂົາເອີ້ນວ່າ ສີຍົວ. ເອີ ໄມ້ສີຍົວ ເຮັດຄາງ 4 ແມັດ ອັນຕົວນີ້ ເຮົາເຮັດແບບນີ້ຫັ້ນເດ້. ສີຍົວຕັ້ງເນາະ. ໂດຍ. ຕົວນີ້ຫັ້ນ ກັບຕົວນີ້ ເອົາຕົວນັ້ນ. ນີ້ສີຍົວເນາະ ໜ້າ ໂດຍ ໜ້າ 15 ຄືກັນ ແຕ່ແຂ້ງມັນ ແຂ້ງຫົກ ແຂ້ງຫົກອັນນີ້. ໂດຍ 4 ແມັດ ເອີ ໜ້າ 12 ໜ້າ 12 ລືມໄປ. ເຮົາຢາກຮູ້ຕົວນີ້ນະ ນີ້ ຕົວທີ່ວ່າຫົກໂຕນີ້ມັນ ທີ່ວ່າຂອງເຈົ້ານີ້ມັນໄດ້ໂອເຄຢູ່ບໍ່? ໂອເຄ ໂອເຄ ຕົວນີ້ ບໍ່ມີບັນຫາດອກເນາະ. ໂດຍ ບໍ່ມີບັນຫາດອກຕົວນີ້ ຫົກໂຕນີ້ ຄັນຈະເອົາມາກະທໍ່ໃຫ້ ຍາວ 6 ແມັດນີ້ເນາະ. ຍາວ 6 ແມັດ. ໂອ້ ໃຫຍ່ຄັກກິໂລນີ້ ແຮງທົ່ມເລີຍ ໄມ້ເກົ່າຊີ້ນີ້ບໍ່ເວົ້າໄດ້ນີ້. ອັນນີ້ເຮົາແກ່ນີ້ສີ່ເລີຍເດ້. ສີ່ໂຕເຮົາມາແກ່ນີ້ ກັບເອື້ອຍເຈົ້ານັ້ນແຫຼະ ຕອນແກ່ນີ້ ແກ່ໄມ້ຄື. ດຶງອອກມາເບິ່ງ ຄັນນັ້ນກະ ຄັນວ່າອັນອີກຫົກໂຕນັ້ນຂອງປ້າເຈົ້າບໍ່? ຄັນ ຂອງເອື້ອຍ ເອື້ອຍ ຂອງເອື້ອຍບໍ່? ໂດຍ. ຄັນວ່າຊິເອົາບັດ ມັນຊິຍາກພາຍຫຼັງຫັ້ນແຫຼະ ຈັ່ງເທື່ອເອົາໄປປຸກໄປສ້າງໂລດ ຈັ່ງເທື່ອລາວສາວມານຳຫຼັງໂລດ ມັນຊິຍາກນະ. ໂດຍ ວ່າຄັນເຂົາໃຫ້ກະໂອເຄເນາະ ເຫັນໄປຂໍ ເພິ່ນກະບໍ່ມີເງິນບໍ່ມີຄຳນະ ໄມ້ໂຕນີ້ເພິ່ນພໍໄດ້ຢາກໄດ້ກະ ເຂົາຢາກຂາຍໂລດແຫຼະ ຢູ່ຕະລ່າງເຮືອນເຮົານະ. ໂອ້ ນີ້ໄມ້ມີແຕ່ໜ້າໃຫຍ່ໆເນາະ ງາມໆນີ້ ຄັກໆໆ ສອງໂຕ ໄມ້ຫຍັງກໍອ້າຍ? ໄມ້ຫຍັງເຂົາເອີ້ນວ່າໄມ້ໂຕມັນຄັນຫັ້ນເດ້. ໄມ້ມ່ວງຄັນບໍ່? ໂດຍ. ໂອ້ ໄມ້ມ່ວງຄັນມັນກໍສຸດເທົ່ານັ້ນແລ້ວຊະເນາະ. ໂດຍ ກໍງາມໄດ້ມາໂຕນີ້. ຫົກໂຕເນາະ. ໂດຍ ກໍ 12 ນີ້ກໍພໍເນາະ. 12 ພໍດີ ເພາະວ່າທາງລ່າງກໍຫົກ ທາງເທິງກໍຫົກເດ້ ເຮັດເປັນຄູ່ເດ້. ໂດຍ. ໂອ້ຍ ມີແຕ່ໄມ້ງາມເນາະນີ້ເນາະ. ງາມແລ້ວ ເຮົາແຕ່ງໄວ້ ເຮົາເອົາເສົາຕົວນັ້ນ. ຂີ້ໄກ່ແຕກໂຄບໂລດນີ້. ໂອ້ ຄັກໆ ໄມ້ນີ້ ສີ່ ແຕ່ຕົວນີ້ໜ້າຍັງນ້ອຍຢູ່ ຕົວນີ້ເນາະ. ໜ້າຍັງນ້ອຍ ຕົວນີ້ໜ້າ 14. ນີ້ແຫຼະບໍ່ງາມ ຫັ້ນໄມ້ເຮົານີ້. ຕົວນີ້ມັນຢາກເອງກາງອັນນີ້ເນາະ. ໂດຍ. ນີ້ແຫຼະບໍ່ງາມ. ໂອ້ ບໍ່ໄດ້ດອກຕົວນີ້. ນີ້ຕົວນີ້ແຫຼະ. ມັນຕິດໝອກເນາະ. ໂດຍ. ມັນຕິດໝອກ ບໍ່ໄດ້ຕົວນີ້ ຄັນເອົາໄປເສີມມັນໄດ້ຢູ່. ໂອ້ ນີ້ຄັກຢູ່ດອກນີ້ ເນາະ ງາມໆໆ ອັນນີ້ເນາະ. ງາມ ແຕກແລ້ວ. ບໍ່ໄດ້ຢູ່ສ່ຳນີ້ນະ. ພໍກ່ອນ ມັນຍັງໄລ່ລະມັ້ງເນາະ. ຮະ ກະໄດ້ລະມັ້ງ. ເດີ ໂອ້ ນັ້ນແຫຼະ ເທົ່ານັ້ນແຫຼະ. ໂອ້ຍ ໄດ້ແລ້ວນີ້ ບໍ່ມີປວກກິນຫຼອກ. ໂດຍ ນີ້ໆ ໝົດ ຕົວນີ້. ແຊ່ນ ເອີ້ນນ້ອງໄມ້. ໄມ້ເອີຍ ໄມ້ ອາໄມ້ ເດ້ ລາວຢູ່ຫັ້ນເດ້ ເອີ້ນເອົາມາພີ້. ພໍແລ້ວອ້າຍ ບໍ່ດຶງກໍໄດ້. ເຮົາຮູ້ແລ້ວໄມ້ບາດນີ້ເນາະ. ໂດຍ ມີແຕ່ວ່າເຮົາຊິມານັ່ງພີ້ກ່ອນກໍໄດ້ ນັ່ງເຊົາເມື່ອຍກ່ອນກໍໄດ້. ມານັ່ງພີ້ກໍໄດ້ ດຽວຊິຖາມເຈົ້າກ່ອນບາດນີ້ເນາະ. ເພາະວ່ານີ້ດຶງອອກມາຫຼາຍ ບັດຊິເອົາເຂົ້າອີກ ມັນຊິຍາກອີກເດ້ເນາະ. ເພິ່ນວ່ານັ້ນ ຍັງວ່າເຮົາແກ່ໄປພຸ້ນ. ໂຊກະເຄຣາະ ໂຊກະເກີມນີ້. ໂອ້ ໄມ້ນີ້ງາມ ໄມ້ມ່ວງຄັນເນາະ. ໂດຍ. ໂດຍໆ ເອົາຄັກເນາະ. ໄມ້ສະກ່ອນ. ໂອ້ຍ ເປັນຫຍັງອີກລະບາດນີ້? ຮະ? ລູກພາໂຊນ ເພິດແລຄືຕົວເບິ່ມ. ໂອ້ ນີ້ໄດ້ເປັນຫຍັງຄືໄຫ້ອີກເລີຍ? ເພິດແລແນ່ ເຈົ້າກໍທວງນີ້ຊ່າງກໍຈະອືນຳ. ຮະ? ໄອ້ຕະບອດໃນຊ່ອງ ເຕ້ ລວງໜ້າຜາກ ເຈົ້າຕະເບົານະ ກໍຈະອື. ດີໃຈ. ໂອ້ ດີໃຈນີ້ຄືບໍ່ຊຽງມາເບິ່ງແບບເຮັດໃຫ້ຊື່ໆ ຊັ້ນບໍ່ລະ? ບໍ່ເກລາະໂທກໍມາໃຫ້. ອໍ ນ້ຳຕາໄຫຼພຸເຍືອຍໆ ເລີຍບາດນີ້. ເຫັນແຕ່ລາວຢືນຈ້ອງມອງຢູ່ພຸ້ນ ພີ່ນ້ອງເອີຍເນາະ. ເອົາລາວນີ້ ເນຍຕາຈະລຽບຮ້ອຍ ມາເຫັນໄມ້ໄຫ້ແລ້ວບາດນີ້ ພີ່ນ້ອງເອີຍ. ໂອ້ ກໍມີແຕ່ຕາຕະດອງນີ້. ຄົງຊິຈະດີໃຈກໍດີໃຈ. ດີໃຈເນາະ. ໂດຍ. ຖືເພື່ອມາກັນໄຫນ ເອົາ ຕາມສຸ. ໄມ້ໃຜເກາະ? ໄມ້ຄັນ. ຕາມເກີນະໄປ ເຮ່ງລຸເປະນະເດ. ດຽວມານັ່ງນີ້ກ່ອນກໍໄດ້ອ້າຍ. ນັ່ງລົງນີ້ກ່ອນກໍໄດ້. ອັນນ້ອງຊາຍ ຕາມເກີ ມານີ້ກ່ອນລູກ. ເອົາມາພີ້ລູກ ມາພີ້ ເອົາມານັ່ງນຳພໍ່ເຈົ້າ ກໍໄດ້. ກີ້ໄປກັນໂຕຕະບຸນ. ເອົາ ດຽວ ອັນນີ້ກໍໄດ້ ນ້ອງຊາຍມາຈັບກ້ອງໃຫ້ບໍ່ຊຽງກໍໄດ້. ຕາມເກີ ຈັບລົງເລີຍ. ເປີດແລໃນ ຫຍັບເຂົ້າໃກ້ໆ ກັນພີ້ກໍໄດ້ ດຽວບໍ່ຊຽງຖາມ. ຫຍັບເຂົ້າໃກ້ໆ ກັນ ເອື້ອຍ ຫຍັບເຂົ້າມາພີ້ກໍໄດ້ເອື້ອຍ. ລຳບາກ. ເອົາ ດຽວແປັບໜຶ່ງເນາະ ຂໍເວລາແປັບໜຶ່ງ. ເອົາ ໂອເຄ ເອົາ ຫຍັບໄປພຸ້ນກ່ອນກໍໄດ້ ຫຍັບເອົາດຸເນາະ ເບິ່ງກ່ອນ ໂອ້ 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 ດຶງໄມ້ອອກມາໂລດ ນ້ຳຕາໄຫຼເລີຍ. ໂອ້ຍເນາະ ຢ້ານວ່າດຶງໄມ້ຂອງປ່າມັນຫັ້ນເດ້ ແຕ່ມັນກໍຢ້ານ. ແບບໃດເກາະອ້າຍ? ວ່າຢ້ານດຶງໄມ້ຄືຂອງປ່າມັນ ຂອງປ່າມັນກໍຢ້ານປ່າມັນຫາຍ ແຕ່ວ່າຂອງເຮົາຫົກໂຕນີ້. ບໍ່ ເຮົາດຶງເອົາແຕ່ໄມ້ເຮົາເອງເດ້ ເອົາດຶງອອກມາເບິ່ງກ່ອນ. ໂຕນີ້ກໍບໍ່ແມ່ນ ໂຕນີ້ຫົກໂຕໂຕນັ້ນ. ມີຢູ່ຫົກໂຕເນາະ. ໂດຍ. ຕົກໃຈຄືກັນໄດ໋ ບໍ່ສຽງກັນເນາະ. ໂດຍ. ໂອ້ໂຫຍ ໄຫ້ແລ້ວນ້ຳຕາໄຫຼເລີຍ ແບບນິ່ງອີກແລ້ວ ບາດນີ້ນະ ກໍບໍ່ໄດ້ຍິ້ມບໍ່ໄດ້ຫຍັງ ແບບຊື່ຢູ່. ໂອ້ຍ ເອົາຈັ່ງຊີ້ ມີແຕ່ວ່າເຮົາຊິຖາມ ຕັດສິນໃຈ ໃຫ້ເຈົ້າຕັດສິນໃຈເດີ. ຖ້າວ່າເຮົາຊິເອົາໄມ້ຈຳນວນນີ້ນະ ໃສ່ເຮັດເຮືອນໃຫ້ເຈົ້ານີ້ ເຈົ້າເຫັນດີຄວາມພ້ອມນຳບໍ່? ພ້ອມ ເຮົາກໍໂອເຄ. ບໍ່ໄດ້ຕິ ບໍ່ໄດ້ຫຍັງເນາະ? ບໍ່ ບໍ່ໄດ້ຕິ. ເລື່ອງວ່າໂອເຄ ແຕ່ວ່າເລື່ອງໄມ້ເລື່ອງຕອກ ອັນກໍຊ່ຳນີ້ແຫຼະຊິໄດ້. ໂດຍ. ກະແຕ່ກີ້ບອກບ່າວຊຽງວ່າ ບ່າວຈັນວ່າແຕ່ 12 12 ກະແບ່ງຂອງອັນນັ້ນອັນນີ້. ເອົາແລ້ວ ເຮົາມີອັນນ່າ ຄືເຮົາເອົາງ່າຍຊະ ຄືເຮົາມີເທົ່າໃດກໍເອົາສ່ຳນັ້ນແຫຼະ. ໂດຍ. ເນາະ ແຕ່ວ່າເຮົາຖາມວ່າເຈົ້າຊິເຫັນດີພ້ອມນຳບໍ່ນະ ເພາະວ່າມັນກໍມີ ມັນກໍການປຸກສ້າງ ມັນກໍຂຶ້ນເຮືອນກໍຂອງຊຸມເຈົ້າເບິດເດ້. ໂດຍ. ຄືວ່າມັນລົດການໃຊ້ຈ່າຍຈາກທາງຜູ້ໃຫຍ່ເພິ່ນ. ໂດຍ. ເນາະ ແລະເຮືອນຊານເຮົາມັນກໍຊິແລ້ວໄວ. ໂດຍ. ໂອເຄວ່າ ມີຢູ່ຫົກໂຕເນາະ. ໂດຍ. ອັນນ່າ ໂຕຂອງຂ້າງປ້າເຈົ້ານັ້ນບໍ່ເວົ້າກໍຢ່າເດີ. ໂດຍ. ເອົາໄວ້ນີ້ແຫຼະ. ໂດຍ. ແຕ່ວ່າເຈົ້າໄປຖາມ ຄັນວ່າລາວໃຫ້ປັບນີ້ກະ ຖ້າວ່າອະນາຄົດຂ້າງໜ້ານີ້ ຖ້າວ່າລາວຢາກໄດ້ ມັນຊິຍາກອີກ. ໂດຍ. ເນາະ ເອົາໄວ້ໃຫ້ລາວຫັ້ນແຫຼະ ມີແຕ່ວ່າເອົາໂຕຂອງເຮົາເອງນີ້ແຫຼະເດີ. ໂດຍ. ເອົາໂຕຂອງເຮົາເອງ ມີຢູ່ຫົກໂຕເນາະ. ຫົກໂຕ. ດຽວເຮົາຊິໄປໄລ່ລາຍການເບິ່ງ ດຽວມັນຊິໄປສັ່ງເບິ່ງວ່າເອົາໂຕນີ້ມາເພີ່ມອີກເທົ່ານັ້ນເທົ່ານີ້ເນາະ ຍາວ. ໂດຍ. ໂດຍ ເອົາ ກໍຕາມນັ້ນແຫຼະຊະເນາະ ເຫັນດີຄວາມຊອບນຳກະພ້ອມເບິ່ງແຍງນຳກັນຫັ້ນແຫຼະເນາະ. ໂດຍ. ຄືເຮົາເວົ້າຫັ້ນແຫຼະ ເຮົາວ່າເຮົາຊ່ອຍ ເຮົາຊ່ອຍ ແລ້ວກໍຜູ້ເບິ່ງຜູ້ແຍງ ຄືເພິ່ນເບິ່ງໃນຕອນນີ້ນີ້ ກໍເປັນຄອບຄົວດຽວກັນ. ໂດຍ. ເນາະ ໃນຕອນນີ້ເວລານີ້ກະ ໜຶ່ງມາສຳຄັນກະນີ້ແຫຼະ ລູກເຕົ້ານີ້ແຫຼະເນາະ. ໂດຍ. ນ້ຳຕາພັງຍາວໆ ເນາະ. ເອົາ ມີແຕ່ວ່າຕາມນັ້ນແຫຼະ ດຽວມີຫຍັງເພີ່ມເຕີມ ດຽວເຮົາຊິມາແຈ້ງອີກເດີ ສາຍອ້າຍເດີ. ໂດຍ ໂດຍ. ອັນວ່າຕໍໄມ້ເສັ້ນນີ້ກໍພໍດີແລ້ວ ເອົາໄປມຸງອັນເຮັດກະຕູບນອນຢູ່ພຸ້ນເນາະ. ເຮັດກະຕູບແລ້ວໂຕນີ້. ເຮັດເປັນກະຕູບນອນຢູ່ໝ່ອງອັນນ່າ ທີ່ນອນເຝົ້າໄມ້ ເຮັດກະຕູບໂຕນີ້ ເຮັດເສົາເດ້ ກະຕູບຫັ້ນແຫຼະ. ໂດຍ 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 ເອົາ ໂອເຄ ໃຊ່ ໄປຕາມນັ້ນເດີອ້າຍເດີ. ໂດຍ ໂດຍ ເອົາ ຂອບໃຈ. ໂດຍ ໂດຍ ໄປຫັ້ນແຫຼະ ອັນເຮົາພູດຄຸຍນຳກັນ ຕໍ່ຂອງໄມ້ຂອງປ້າເຈົ້າກໍເອົາໄວ້ຫັ້ນແຫຼະເດີ. ໂດຍ ໂດຍ ໂດຍ. ໂຕນີ້ກໍມີຢູ່ຫົກໂຕເນາະ ແຕ່ວ່າມັນຂາດໂຕໜຶ່ງ ໂຕນັ້ນບໍ່ໄດ້ ໂຕນັ້ນເນາະ. ໂຕນັ້ນບໍ່ໄດ້ແລ້ວ ມີແຕ່ຫ້າແລ້ວ ບໍ່ໄດ້. ໄດ້ຫ້າເນາະ. ໂດຍ ອັນນີ້ກໍບໍ່ແມ່ນອັນໄມ້ຄືເດ້ໂຕນີ້ ມັນກໍໜ້ານ້ອຍເດ້ ໂຕນີ້ແຫຼະ ນີ້ແຫຼະກໍຂາດ. ເທົ່າກັບ ຫ້າໂຕ. ຫ້າກໍບໍ່ໄດ້ ໂຕນີ້ມັນກໍຫັກເດ້ ເທົ່າກັບໄດ້ສີ່ໂຕໜຶ່ງເນາະ. ສີ່ໂຕ ເພາະວ່າໂຕນີ້ມັນກໍໂຕນ້ອຍ ມັນບໍ່ໄດ້ເກຣດຕາມໜ້າມັນອັນນີ້ເນາະ. ໂດຍ. ນະ ດຽວເຮົາຊິຈັດແຈງສັ່ງເບິ່ງອີກເທື່ອໜຶ່ງເນາະ. ໂດຍ. ເອົາ ໂອເຄເນາະ ບາດນີ້ກໍມີແຕ່ວ່າລະວັງອັນທັງເດັກນ້ອຍເດີ ຢ້ານມາຢຽບມາຫຍັງເດີ ຢ້ານມັນໜີບມັນຫຍັງເນາະ. ເອົາ ໂອເຄເດີຫຼ້າເດີ. ໂອ້ຍ ຕາຍັງເສົ້າຢູ່ເນາະ ຕາຍັງເສົ້າຢູ່ ບັດນ້ຳຕາໄຫຼເອົາລະ ບັດຍັງນິ່ງໄປໃຫຍ່ບາດນີ້ພີ່ນ້ອງເອີຍ. ໂອ້ຍ ໂອ້ ທັງຜູ້ເປັນແມ່ກໍຊຶມອີກແລ້ວບາດນີ້ ອັດແຫຼະນີ້ເນາະ. ເອົາເນາະ ເບິ່ງແຍງນຳກັນຫັ້ນແຫຼະພີ່ນ້ອງເອີຍ. ດຽວກໍຊິໄດ້ໄປຢູ່ນຳເຮືອນນ້ອງນ້ຳພຸ້ນແຫຼະ ເຮັດວຽກເຮັດຫຍັງ ຫາຢູ່ຫາກິນຢູ່ພຸ້ນບາດນີ້ເນາະ. ໂອ້ ອົາ ເອົາ ແບບນັ້ນແຫຼະພີ່ນ້ອງເອີຍເນາະ. ເອົາ ສູ້ໆເດີເນາະ ເປັນກຳລັງໃຈໃຫ້ເນາະ. ທາງນີ້ກໍອົດບໍ່ໄຫວແລ້ວແຫຼະ ລາວກໍຊິນ້ຳຕາໄຫຼແລ້ວພີ່ນ້ອງເອີຍເນາະ. ມັນກໍຊິໄດ້ຢູ່ເຮືອນນັ້ນແຫຼະ. ໂດຍ ຄັນວ່າເຮົາມີເຮືອນຢູ່ຄືເຮືອນພໍ່ຕູ້ນີ້ກໍສະບາຍບາດນີ້ເນາະ ລູກເຕົ້າເຮົານ້ອຍໆຊ່ຳນີ້ນີ້ກໍສະດວກສະບາຍ ເຮົາບໍ່ຕ້ອງລະວັງລະແວງຫຍັງເນາະ. ລູກເຕົ້າໄດ້ນອນຢູ່ສະດວກສະບາຍ. ອັນນີ້ຫຍັງ ຝົນຕົກລົງມາຫອບລູກຫອບເຕົ້າ ເອົາຄຸຖັງກະລະມັງໂຕ່ງອຶກກະທຶກຂະນອງ. ໂອ້ຍ ມັນກະບໍ່ຕິແລ້ວພີ່ນ້ອງເອີຍເນາະ. ຄັນວ່າເວົ້າເລື່ອງເຮັດວຽກເຮັດງານກະເຮັດຢູ່ເນາະ ແຕ່ມັນບໍ່ໄດ້ເນາະ. ໂດຍ ຊາວໜ້າຊາວຫຼັງພໍໄດ້ ແຕ່ເຂົ້າກໍຍັງຊິບໍ່ພໍກິນເນາະ ບາງມື້ກະ. ອັນນີ້ກະກິນເຂົ້າ ຄັນບໍ່ສູ້ບັດ ຄັນບໍ່ສູ້ບັດຍັງກະເຕັກກະຕຳເນາະ ເພິ່ນເນາະ. ມີແຕ່ເຮັດສູ້ຢ່າງດຽວ ຈັ່ງຊິໄດ້ຢູ່ລອດຊີວິດເນາະ. ໂອເຄລະ ໄປຫັ້ນນະເດີ. ໂອ້ຍເນາະ ໄປສິ່ງໃດມີແຕ່ໂຊກດີ ອາຍຸຍືນຍືນ ນອນໄດ້ເງິນໝື່ນ ຕື່ນໄດ້ເງິນແສນ ເງິນລ້ານ ໃຈເດີ ທາງໃຫຍ່ກໍດີ ທາງທີມງານທຸກຄົນ. ເອົາ ສູ້ໆເດີ. ໄປ ບາດນີ້ເນາະ ເຮົາໄດ້ມາເບິ່ງນຳກັນ ແລ້ວກະອັນຕາມນັ້ນແຫຼະອ້າຍເນາະ. ໂດຍ ແຕ່ວ່າສອງໂຕນີ້ບໍ່ໄດ້ແນ່ນອນ ບໍ່ໄດ້ແນ່ນອນ. ເຮົາຊິແຄນເຊິນເອົາເລີຍ ໄດ້ແຕ່ສີ່ໂຕເນາະ. ໂດຍ ໄປນີ້ ແປະຂ້າງນອກໄປເລີຍ ສະບາຍເອົາເດີ. ໂດຍ ບໍ່ ອັນນັ້ນນະກະເອົາໄວ້ຢູ່ໃນອີກ. ໄດ້ແຕ່ສີ່ໂຕ. ອັນເປັນໄມ້ປ້າຂອງອັນເຈົ້ານັ້ນ ເອົາໄວ້ຂອງເອື້ອຍ ເອົາໄວ້ໂລດ ບໍ່ຕ້ອງຫຍຸ້ງກັບເພິ່ນດອກ ອັນນັ້ນນະ ເອົາແຕ່ຂອງເຮົານີ້ແຫຼະເນາະ. ໂອເຄ ໂອເຄ ໄປຊະເນາະ ດຽວເພີ່ມເຕີມຈັ່ງໃດ ດຽວເຮົາມາແຈ້ງເບິ່ງແຍງນຳກັນນີ້ແຫຼະເດີ. ໂດຍ ເອົາເນາະ. ໂພດແທ້ນີ້ເນາະ ໄຫຼແລ້ວກໍໄຫຼແບບນິ່ງ. ໂອ້ຍ ພໍແລ້ວ ພໍແລ້ວເນາະ. ເອົາ ໄປໆ ຫຼານເນາະ. ໜຶ້ງເຂົ້າໜຶ້ງນ້ຳບາດນີ້ພີ່ນ້ອງເອີຍເນາະ. ເອົາເນາະ ໄດ້ດຶງອອກມາແຍງນຳກັນກັບນ້ຳຕາພັງຍາວໆເລີຍພີ່ນ້ອງ ນ້ອງມາຍ. ໂອ້ຍ ເຮົາກໍບໍ່ຮູ້ດອກເນາະ ທາງສະພາບຈິດໃຈຂອງທາງນ້ອງເພິ່ນວ່າເປັນແບບໃດເນາະ ແຕ່ວ່າຄວາມຮູ້ສຶກສຳລັບເຮົາທີ່ເຄີຍຢາກມີບ້ານເຮືອນຊານແບບຄືໝູ່ຄູ່ນີ້ ມື້ໃດມື້ໜຶ່ງຖ້າມັນຜັນເປັນຈິງຈັ່ງຊີ້ນີ້ ມັນກໍບໍ່ຕິທາງນ້ອງເພິ່ນໄດ໋ພີ່ນ້ອງເນາະ. ຄົນບັດຕາເສົ້າ ບັດນ້ຳຕາໄຫຼ ເປັນຫຍັງນິ່ງບາດນີ້ພີ່ນ້ອງເນາະ ເຫັນແລ້ວກະ ໂອ້ຍ ສະເນາະພີ່ນ້ອງເນາະ. ເອົາ ຫັ້ນແຫຼະເນາະ ຈັ່ງໃດກໍເພີ່ມເຕີມ ຝາກພໍ່ແມ່ພີ່ນ້ອງ FC ເຮົາຄືເກົ່າຄືເດີມເດີພີ່ນ້ອງເດີເນາະ ຕິດຕາມເບິ່ງເຄສຂອງທາງນ້ອງມາຍນ້ອງທາຍ ສານຝັນໃຫ້ທາງນ້ອງເພິ່ນເປັນຈິງ ເບິ່ງແຍງນຳກັນເນາະ ທາງບໍ່ຊຽງ ແລ້ວກະທາງທີມງານເນາະ ກໍຈະປະຄັບປະຄອງເບິ່ງແຍງນຳກັນຫັ້ນແຫຼະພີ່ນ້ອງເນາະ ນຳກັນຈົນແລ້ວຈົນທົ່ວເນາະ. ຖ້າມັນຜິດພາດປະການໃດກັນຈັ່ງໃດກະກາບຂໍໂທດຂໍອະໄພພີ່ນ້ອງ FC ເຮົາຫຼາຍໆເດີພີ່ນ້ອງເດີເນາະ. ເອົາ ມື້ນີ້ກະເຮົາໄດ້ເບິ່ງໄມ້ນຳກັນເນາະ ໄດ້ຢູ່ປະມານສີ່ໂຕ ໄມ້ຄືຄາງ ອີກສອງໂຕນະບໍ່ໄດ້ພີ່ນ້ອງ ມັນໜ້ານ້ອຍ ອີກໂຕໜຶ່ງກໍໄມ້ຫັກກາງເນາະ. ມີແຕ່ວ່າດຽວບໍ່ຊຽງຊິເມືອຈົດລາຍການ ແລ້ວກໍແມ່ນຊິໃຫ້ທາງບ່າວບຸນສາລະວັນສັ່ງໄມ້ເພີ່ມເຕີມອີກເທື່ອໜຶ່ງເນາະພີ່ນ້ອງເນາະ. ເອົາ ມື້ນີ້ລາພີ່ລານ້ອງໄປກ່ອນ ຢູ່ດີມີແຮງລ່ຳລວຍເບິດສູ່ຄູ່ສູ່ຄົນ ບາຍບາຍເດີພີ່ນ້ອງເນາະ ສະບາຍດີ.